ກອງປະຊຸມປຶກສາຫາລືວາງແຜນກິດຈະກຳການຄົ້ນຄວ້າແບບມີສ່ວນຮ່ວມ. ໃນວັນທີ 17 ມີນາ 2026 ສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ຫຼື ລາວຊີດ້າ ຮ່ວມກັບພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ ໄດ້ເປີດກອງປະຊຸມປຶກສາຫາລືວາງແຜນກິດຈະກຳການຄົ້ນຄວ້າແບບມີສ່ວນຮ່ວມ ຫຼື ພາ. ກອງປະຊຸມຄັ້ງນີ້ເປັນການຮ່ວມມືລະຫວ່າງພາກລັດ, ຄູ່ຮ່ວມມື, ຄູອາຈານ ແລະ ຕົວແທນໄວໜຸ່ມ ເພື່ອຕົກລົງເປັນເອກະພາບກ່ຽວກັບໂຄງຮ່າງແຜນການຈັດຕັ້ງປະຕິບັດກິດຈະກຳໃນຊຸມຊົນ ແລະ ຕົກລົງເປັນເອກະພາບກັນເລື່ອງມາດຕະຖານການຄັດເລືອກໄວໜຸ່ມ 100 ຄົນ ແລະ ນັກຄົ້ນຄວ້າໄວໜຸ່ມທັງ 21 ຄົນໃນແຂວງໄຊຍະບູລີ ເພື່ອຈັດຕັ້ງການຝຶກອົບຮົມເພື່ອຍົກລະດັບຄວາມເຂົ້າໃຈຂອງໂຄງການ, ເສີມສ້າງທັກສະຊີວິດ, ທັກສະການສື່ສານ ເພື່ອກາຍເປັນນັກຄົ້ນຄວ້າວິໄຈແບບມີສ່ວນຮ່ວມໃນຊຸມຊົນ. ເພາະການສ້າງໂອກາດໃຫ້ໄວໜຸ່ມໄດ້ສະແດງສັກກະຍະພາບ ຄືຮາກຖານຂອງການພັດທະນາທີ່ຍືນຍົງ. ຂອບໃຈສຳລັບການສະໜັບສະໜູນ. ຢ່າລືມກົດຕິດຕາມເພື່ອຮ່ວມເດີນທາງໄປກັບລາວຊີດ້າເດີ້.